ໂຕນີ້ຄືເອົາຫຼາຍແທ້ ຫຼາຍໂພດເດ້ນີ້ນະ. ເຮັດໜໍ່ໄມ້ດອງນີ້. ອໍ ດູ ບໍ່ໄດ້ໜ້ອຍຈັກດີ້ນີ້ ຝາກກັນຫຼາຍໂພດ. ອັນນີ້ນີ້ເພິ່ນຝາກເຂົ້າໃໝ່ນີ້. ໄປຊະເນາະ ບັດນີ້ກໍຊິເຂົ້າໄປທາງນັ້ນຕໍ່ແລ້ວ ວ່າມີຫຍັງແດ່ທາງນັ້ນ ພີ່ນ້ອງເອີຍ. ໂອ້ຍເນາະ ເພາະວ່າຊິໄປເອົາຂອງຕ້ອນຢ່າງດຽວມື້ນີ້ ພີ່ນ້ອງເອີຍເນາະ. ເພິ່ນຊິມີຂອງຝາກຄືກັນ ທາງນ້ອງນ້ຳເຮົາກໍໄດ້ ຈັກຊິມີຫຍັງ ພີ່ນ້ອງເອີຍ. ໄປ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ໄປຊັ້ນເນາະ. ໂອ້ຍ ມີຫຍັງເດ້ພີ່ນ້ອງເອີຍ. ໂອ້ ມາແລ້ວເນາະ. ແມ່ນຫຍັງອັນນີ້ນະ? ຜັກບົວ ອ້າຍແຢມບໍ່? ໂດຍ. ວ່າລົງໄປໂຫຼດເອົາອ້າຍແຢມບໍ່ນີ້ນະ? ອ້າຍແຢມ ອ້າຍແຢມຢາກກິນ. ເອີ ອ້າຍແຢມຢາກກິນດອກບົວ. ໂອ້ຍ ພີ່ນ້ອງເອີຍ ໂອ້ ສາຍບົວເນາະ ເມືອກິນ ຫຼາຍດີໃນໜອງເພິ່ນນະ ອອກແມ່ແຜ່ລູກໄວ້ເນາະ. ເອົາ ເອົາ ເອົາເນາະ. ໄປຊັ້ນ ມີຫຍັງ ມີເບິດແລ້ວບໍ່? ຍັງ. ຍັງອີກບໍ່ນີ້? ໂດຍ. ໂອ້ຍ ພີ່ນ້ອງເອີຍ ໂດຍ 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 ໄປຊັ້ນ. ເອົາ ມີຂ້ອຍກໍໄດ້ ເອີ ເຈົ້າມີຂ້ອຍກໍມີມີ ໄປໆ ພີ່ນ້ອງເອີຍ ວ່າມີຫຍັງ ທາງນ້ອງນ້ຳບາດນີ້ເນາະ ທາງນ້ອງມາຍນ້ອງທາຍໄດ້ແລ້ວ ມາທາງນີ້ຕໍ່. ມາ ມາ ໂອ້ ເພິ່ນຕ້ອງເຮັດໜໍ່ໄມ້ໄປຂາຍອີກເດ້ມື້ນີ້ເນາະ. ໂອ້ ໂອ້ ຮາໂດ ທຸລະກິດໜໍ່ໄມ້ນີ້ເນາະ. ໂດຍ. ສະບາຍດີເດີ ສະບາຍດີ. ສະບາຍດີ. ເອີຍເນາະ ໂອ້ ຊິເຮັດແບບເກົ່າບໍ່? ແມ່ນ. ໂອ້ ເຮັດແບບເກົ່າ ຕົ້ມແບບເກົ່າເນາະ. ຖ້າບໍ່ເຮັດແບບນີ້ນີ້ ມັນຂາຍບໍ່ໄດ້ບໍ່? ບໍ່ງາມ. ຂາຍບໍ່ໄດ້ ມັນແດງ. ມັນແດງບໍ່? ແມ່ນ. ອໍ ເຮົາຕ້ອງ ເຮົາລອກຕົວນີ້ອອກນີ້ເພື່ອບໍ່ໃຫ້ມັນແດງບໍ່? ແມ່ນ. ອໍ ເຮັດໃຫ້ມັນຂາວນະເນາະ ເວົ້າງ່າຍ. ແລ້ວກໍຕ້ອງລ້າງຕົ້ມຂ້າງແນ່ເດ້ນີ້ນະເນາະ. ຮັບຊື້ພ້ອມເນາະ ແລ້ວກໍອັນນ່າ ເອົາໄປຫານຳ. ໂອ້ ຖັງນີ້ກໍເຕັມເລີຍ. ໂອ້ໂຫ ໃຫຍ່ດີອັນນີ້. ຕົວນີ້ໜໍ່ໄມ້ຜາງນີ້ເນາະ. ໜໍ່ໄມ້ໄຜ່. ໜໍ່ໄມ້ໄຜ່ບໍ່ນີ້ນະ? ໃຫຍ່ດີນີ້. ໂອ້ ຕ້ອງປອກ. ຕົວນີ້ເຮົາບໍ່ຂູດບໍ່ຊະ? ຂູດແລ້ວ. ຂູດແລ້ວ. ລໍແຕ່ຕົ້ມເນາະ. ເບິດຈັກໂມງໄປຂາຍມື້ນັ້ນນະ? 2 ໂມງແລງ. ໂພດໂພເນາະ. ຫຼາຍບໍ່ເຮົາໄປຂາຍຢູ່ພຸ້ນນະ? ອັນຄົນຂາຍໜໍ່ໄມ້ນີ້ ຫຼາຍ ຫຼາຍແຫຼະຄົນໄປຂາຍ. ຈັກເທົ່າໃດບາດກໍຂາຍ. ບໍ່ໄດ້ມີແຕ່ເຮົາເນາະ ໃຜກໍຫາໄປຂາຍເນາະ. ມັນວ່າ ເວົ້າງ່າຍ ຈັກອັນວ່າຊິຫາຫຍັງເນາະ ນອກຈາກໜໍ່ໄມ້ເນາະ ແບບວ່າໄປຂາຍຫັ້ນນະ. ໄປຮັບຈ້າງເຂົາ. ຮັບຈ້າງບັດ ຈັກຊິຮັບຈ້າງຫຍັງຊ່ວງນີ້ເນາະ. ແມ່ນ. ມັນຍັງຄືມັນກັບເພິ່ນທັນຮອດຍາມກົ່ນເນາະ. ຍາມເດືອນ 10 ເດືອນ 11 12 ພຸ້ນ. ເດືອນ 1 ເດືອນ 2 ພຸ້ນໄດ້ກົ່ນມາ. ນີ້ແຫຼະ ອັນນີ້ປອກເບິດແລ້ວບໍ່ນີ້? ແມ່ນ ປອກໝົດເລີຍ. ອັນໜໍ່ໄມ້ນີ້ໄປຫາບໍ່ ຫຼືວ່າຈັ່ງໃດນີ້? ໄປຫາ. ປອກມາແຕ່ອັນພຸ້ນບໍ່ ຢູ່ພູເລີຍບໍ່? ແມ່ນ. ແກະຢູ່ປ່າເລີຍ. ແກະຢູ່ປ່າມາເລີຍ. ມາແລ້ວກໍມາຂູດມາສ້ອມເພື່ອໃຫ້ມັນງາມ. ອັນມື້ນັ້ນໄດ້ຫຼາຍ ມື້ນັ້ນໄດ້ເປັນເງິນເຮົາຂາຍເບິດທັງເບິດທັງມວນໄດ້ຈັກແສນ? 500,000. ໄດ້ 500,000. 500,000 ເນາະ. ຄືວ່າແນ່ ໜໍ່ໄມ້ມັນວ່າມັນຫຼາຍເນາະ ມັນຍັງຫຼາຍຢູ່ ບັດຊິອັນວ່າຂາຍແພງກໍບໍ່ໄດ້. ຕຳອິດຕຳບໍ່ນີ້ເຮົາຂາຍຖົງເທົ່າໃດ? ຄຳວ່າຄືມັນຫຼາຍດີເດ້ບາດນີ້. ມັນຫຼາຍ ຖົງ 5,000. ຖົງ 5,000 ເນາະ. ຖົງ 5,000. ຄັນວ່າເຮົາບໍ່ຂາຍ ເຮົາບັດບໍ່ໄດ້ມາເນາະ. ໂດຍ. ມັນໄດ້ກະເທີນເອົາໄປແລ້ວເນາະ. ໂດຍ. ເຮົາກໍຈຳເປັນເດ້ ຊິກັບເອົາກັບມາບັດແຮ່ງກະເຕັກເນາະ. ໂດຍ. ແຮ່ງອັນວ່າບໍ່ໄດ້ຂາຍ ແຮ່ງບໍ່ໄດ້ເງິນມາບັດນີ້ເນາະ. ພີ່ນ້ອງເອີຍ ພາກັນເຮັດໜໍ່ໄມ້ມື້ນີ້ ແຕ່ເຊົ້າເລີຍ ຂຶ້ນພູຂຶ້ນຜາ. ຝົນຕົກບໍ່ຍາກ ບໍ່ລຳບາກບໍ່ ໄປເຊົ້ານີ້? ລຳບາກແລ້ວ ຝົນຕົກ. ມື່ນລຸຍໆແລ້ວເນາະ. ຕົກກໍໄປແລ້ວ ຕົກກໍໄປ ໄປແລ້ວ ເຂົ້າມັງ ໄປຈຳເປັນແລ້ວ ໄປບໍ່ໄຫວ ໂດຍ. ເອົາເມືອກິນກໍບໍ່ໝົດ. ໂດຍ. ຈັກໜ່ອຍຫູດເຂົ້າຫູດຫຍັງນີ້ກໍບໍ່ໄດ້ໄປຫາໄດ້ນີ້ເນາະ. ໂຈະກ່ອນຈັກໜ່ອຍເນາະ. ຄ່ຳອີກແລ້ວມື້ນີ້ເນາະ ເພື່ອຊິໄດ້ຕົ້ມ ເພື່ອຊິໄດ້ແພັກໃສ່ຖົງອີກ. 12 ໂມງພຸ້ນຈັ່ງໄດ້ນອນ. ຕື່ນນີ້ນະເນາະ ຕອນຕື່ນນີ້ຕື່ນແຕ່ເຊົ້າເນາະ. 2 ໂມງກໍຕື່ນອີກ. 12 ໂມງຕື່ນອີກ ເພື່ອຊິໄດ້ໄປ ພີ່ນ້ອງເອີຍ ແຕ່ລະມື້ແຕ່ລະວັນເນາະ. ທຳມະດາເດ້ພີ່ນ້ອງ. ນີ້ແຫຼະເນາະ ດີກວ່າບໍ່ມີແນວເຮັດ ມີແຕ່ອາບັງ ອາບັງອັນແຫຼະຊ່ວງນີ້ເນາະ. ແດດສ່ອງຊ່ຳບາດນີ້ເນາະ ຕາເວັນເລີ່ມຕົກດິນແລ້ວເດ້ນີ້ເນາະ. ວ່າເຮັດໜໍ່ໄມ້. ຮະ ເມື່ອຍບໍ່ໜໍ່ໄມ້ນີ້? ມັນເປັນອັນວ່າ ທີ່ວ່າໄດ້ເງິນໜ້ອຍເນາະ. ມັນຫຼາຍແຕ່ວ່າໄດ້ເງິນໜ້ອຍ ອັນນີ້ນະ. ສາວນຳໄດ້ໄປຫາໜໍ່ໄມ້ ໄປຫາຜັກກູດ. ໄປຫາຜັກກູດບໍ່? ນີ້ດີບໍ່? ມື້ນີ້ຜັກກູດນ້ອງນ້ຳເດີພີ່ນ້ອງເອີຍ ເມືອໜຶ່ງ. ໂອ້ ນີ້ງາມອ່ອນໆທັງນັ້ນເລີຍ. ໂອ້ ໄວ້ຍັງດີ. ເອົາ ອັນນີ້ຄືເພິ່ນຊິຝາກພີ່ນ້ອງ ຜັກກູດເນາະ ຝາກແຕ່ລະຄົນເນາະ ເພື່ອຊິໄດ້ເມືອເຮັດຢູ່ເຮັດກິນຢູ່ເຮືອນ. ໝົດເທົ່ານີ້ແລ້ວຫວາ? ຍັງມີອີກບໍ່ນີ້? ໝົດແລ້ວ. ແມ່ໝໍ້ໜຶ່ງ. ຕົ້ມແລ້ວບໍ່? ໂດຍ. ໃສ? ຢູ່ເຮືອນຄົວ. ມື້ນີ້ຊິບໍ່ຫຼາຍຊ່ຳມື້ນັ້ນບໍ່? ສ່ຳກັນແຫຼະ. ຢູ່ກະຕິກນັ້ນນະ. ນັ້ນແຫຼະ ປອກໃຫ້ມັນງາມ. ນີ້ ປາດ ແຕ່ວ່າເພິ່ນກໍຊື້ດີເນາະ ແບບວ່າໜໍ່ໄມ້ບໍ່ໄດ້ແມ່ນໜ້ອຍຫັ້ນນະ ແຕ່ລະເທື່ອ. ບໍ່ພໍຊ້ຳເມືອງຫວຽດ. ບໍ່ພໍບໍ່? ພໍ. ເວົ້າງ່າຍ ເພິ່ນກໍຮັບຊື້ບໍ່ອັ້ນຫັ້ນແຫຼະ ແຕ່ວ່າມັນຫຼາຍເນາະ. ແມ່ນ. ແຕ່ວ່າມັນຫຼາຍ ມັນກໍລາຄາຖືກແດ່ເນາະ. ຂາຍເປັນເງິນຫວຽດລະຫວາ? ແມ່ນ. ໄປຂາຍຢູ່ຫວຽດ ເອົາເງິນຫວຽດເລີຍ. ຂາຍເງິນດົງແລ້ວ. ຖົງໜຶ່ງເທົ່າໃດນະ ເປັນເງິນຫວຽດ? ຖົງໜຶ່ງ 10,000 ເງິນດົງ. 10,000. 5,000 ເງິນດົງ. ເອົາ ຖ້າ 5,000 ເງິນດົງເປັນເງິນລາວເຮົາເດ້? ໄດ້ ໄດ້ 4,000. ໄດ້ 4,000. ແມ່ນ. ເງິນລາວເຮົານີ້ເປັນ 4,000. ແມ່ນ. 4,000 ກີບເນາະ ລື່ນກັນພັນດຽວໜຶ່ງນີ້ເນາະ. ເປັນເງິນລາວເຮົານີ້ແມ່ນ 4,000 ກີບຕໍ່ຖົງໜຶ່ງ. ຖ້າ 10,000 ກໍໄດ້ 9,000 ຈັ່ງຊີ້ບໍ່ ຫຼືວ່າໄດ້ 8,000? ເຮົາບໍ່ເຄີຍປ່ຽນເງິນຫວຽດ. ກັບມາແລ້ວແມ່ນປ່ຽນເລີຍບໍ່ ເງິນນີ້? ປ່ຽນ. ປ່ຽນແລ້ວ ປ່ຽນມາເລີຍ. ກັບມາແມ່ນປ່ຽນເປັນເງິນລາວເຮົາເລີຍເນາະ. ຕ້ອງປ່ຽນເປັນເງິນລາວເຮົາ ຫຼັງຈາກທີ່ເຮົາໄປຂາຍແລ້ວເນາະ. ຂາຍໜໍ່ໄມ້ລ້ວນໆນີ້ແຫຼະ ມີແຕ່ໜໍ່ໄມ້ໄລ່ນີ້ນະ. ເຮັດພໍໄດ້ຢາກໄດ້ກິນເນາະ. ຕົວນີ້ເດ້ ຊິເຮັດຫຍັງກະຕົວນີ້? ຄືເຮັດໜໍ່ໄມ້ສົ້ມ. ໜໍ່ໄມ້ສົ້ມຕົວນີ້ເນາະ. ຄືບ້ອງມັນຕົວນີ້ນະ ເຮົາບໍ່ໄດ້ເຮັດໃສ່ຖົງຕົວນີ້ເນາະ. ໂດຍ. ເອົາ ເຂົາບໍ່ຊື້ລະ ເຂົາບໍ່ຊື້ບໍ່? ອໍ ເຮັດໄມ້ສົ້ມ ເຮັດໄມ້ແຫ້ງກໍໄດ້. ເອົາແຕ່ຍອດມັນນັ້ນເນາະ. ໂຕບໍ່ແມ່ນຍອດນີ້ແມ່ນບໍ່ເອົາ. ອັນນີ້ເດ້ກໍຂາຍບໍ່ນີ້? ຂາຍເບິດ ຄັນໄດ້ຫຼາຍ. ໂລເທົ່າໃດ? ກົມໃດ? 80 200,000 ເງິນດົງ ຄັນມັນແຫ້ງ. ຄຳແຫ້ງນີ້ 200,000 ເງິນດົງ. ເພິ່ນເອີ້ນເຫັດດິນຈືບໍ່? ອັນນີ້ນະ ເຫັດ ອັນເຫັດ ເຫັດເງາະ. ຮະ? ເຫັດໜໍ່ໄມ້ ເຫັດໜໍ່ໄມ້ຜາງ ເຫັດໜໍ່ໄມ້ຜາງ. ແຕ່ວ່າສ່ວນຫຼາຍເພິ່ນຊິເອີ້ນເຫັດດິນຈືບໍ່? ຄຳຊິແມ່ນເດ້ ເພິ່ນວ່າຕົ້ມກິນມັນດີຫຍັງກໍ ດີຜະດອງ ດີພວກເບົາຫວານຫຍັງຈັກຢ່າງນີ້ແຫຼະ ມັນຊິຂົມໆ ເພິ່ນວ່າ ຕາມບັນດາເພິ່ນວ່າດອກເນາະ. ອັນນີ້ຄືເຫັດດິນຈືນີ້ນະ ພາສາຈີນເພິ່ນເອີ້ນນີ້ນະເນາະ. ຄົນຈີນນະເພິ່ນນິຍົມກິນໄດ໋ນີ້ນະ. ຄົນລາວເອີ້ນເຫັດຫຍັງ? ເຫັດແດງ. ລາວເອີ້ນເຫັດແດງນີ້ນະ ນີ້ ຄົນລາວເອີ້ນວ່າເກືອເງາະ ເກືອເງາະ. ເກືອເງາະ ພີ່ນ້ອງເອີຍ. ນີ້ຄືເກືອເງາະເນາະ ເກືອເງາະ. ເພິ່ນເອີ້ນເກືອເງາະ ເກືອເງາະນະ ເຫັດ ຖ້າຢູ່ບ້ານນີ້ສ່ວນຫຼາຍຊິເອີ້ນເຫັດແດງນະນີ້ນະ. ເຫັດແດງນີ້ນະ. ແຕ່ບໍ່ເຄີຍຕົ້ມກິນຈັກເທື່ອໃດ໋. ຈັກມັນເປັນຈັ່ງໃດເນາະ ແຕ່ວ່າເພິ່ນຕ້ອງຕາກແຫ້ງກ່ອນ. ອັນນີ້ກໍຂາຍເປັນໂລນີ້ກໍແພງ ຖ້າວ່າເຮົາຕາກແຫ້ງແລ້ວກໍໄປຊັ່ງກິໂລເນາະ. ເພາະວ່າເຮົາຕາກແຫ້ງແລ້ວນ້ຳໜັກມັນຊິໜ້ອຍເດ້. ຖ້າວ່າເຮົາຂາຍດິບແບບມັນຍັງໃໝ່ໆສົດໆ ຊິກະໂລມັນກະຖືກແດ່ເນາະ. ອະຣະເສຍບັກນະ ຂອເນີເຂົາ ນີ້ແຫຼະພີ່ນ້ອງເອີຍ. ເອົາ ອັນນີ້ກະແມ່ນບໍ່ ໜໍ່ໄມ້ລາວ? ແມ່ນ. ໂອ້ ແລ້ວແລ້ວໂຕນີ້ ແລ້ວແລ້ວ ແລ້ວແລ້ວ ຍັງເຫຼືອແຕ່ຕົ້ມໂຕນີ້ເນາະ. ເບິດນີ້ກະບໍ່ຮອດແສນໄດ໋ນີ້ນະເນາະ. ຮອດແສນນັ້ນ ບໍ່ໄດ້ຮອດແສນໄດ໋ນີ້ ເບິດກະເປົານີ້ນະ. ເວົ້າງ່າຍ ເຮົາໄປປອກມາແລ້ວກໍມາສ້ອມອັນນີ້ອີກ ຕັດໂຕອັນມັນແກ່ອອກອີກເນາະ. ຖ້າຊິເຮັດຢູ່ພຸ້ນເດີກໍບໍ່ມີເວລາເນາະ ເຮົາຕ້ອງປອກ ສະເພາະປອກກໍຍັງພໍແຮງນະ ເພາະວ່າສ່ວນຫຼາຍເພິ່ນມີແຕ່ປອກມາເລີຍ. ບໍ່ໄດ້ເອົາລົດໄປບໍ່ ໄປອັນຫາມື້ນີ້ ໄປຫາໜໍ່ໄມ້ນີ້? ເອົາລົດແຫຼະ ໄປເຊ ເອົາລົດບໍ່? ຄຳອອກມານີ້ ປາໂຕເນາະ ຫວຍເວົ້າເດ້ນີ້ ກໍຊ່ຳນີ້ອອກໄດ້ຢູ່ ມັນໄກເນາະ. ຝົນຕົກຝົນດິນແດ່ບັດນີ້. ເຮັດຄືໄດ້ໃສ່ຊຸດອັນນີ້ເຮີ້ຍມື້ນີ້ ຊຸດອັນກັນຝົນມື້ນີ້ນະ ນີ້ເດ້ ອັນໃສ່ບໍ່ແມ່ນຊຸດກັນຝົນບໍ່? ບໍ່ແມ່ນ ຊຸດຫຍັງຊະ? ມັນຄືຊຸດຫຍັງ? ບໍ່ແມ່ນ ຊົງນະ ຊົງທຳມະດາ ຊົງທຳມະດານີ້ບໍ່? ໂດຍ ຄິດວ່າຊຸດກັນຝົນນັ້ນ. ແຕ່ວ່າ ບໍ່ ຈັບເຈືອຂຶ້ນພູມີອັນນັ້ນຢູ່ບໍ່? ທາກມີບໍ່? ບໍ່ມີ ບໍ່ມີບໍ່? ແຕ່ເກົ່າຊິມີ ດຽວນີ້ບໍ່ມີ. ຢ້ານວ່າຝົນຕົກຝົນດິນມັນອອກ. ບໍ່ມີ. ແຖວບ້ານນ້ອງບໍ່ມີ ບໍ່ຄ່ອຍມີເນາະ. ໂດຍ ຢາກນອນກໍນອນເລີຍ. ບໍ່ກ້າໄປເດ້ ຄັນມີນັ້ນນະ ຢ້ານເນາະ. ມັນຄືປີງນີ້ ໂຕນ້ອຍໆຢູ່ ຢ້ານເດ້ ກໍໂຕປີງນັ້ນແຫຼະ ອັນນັ້ນນະເນາະ. ເອົາ ປີງກໍບໍ່ມີຢູ່ ໂດຍ ມີຄວາຍ ມັນບໍ່ມີຄວາຍເນາະ ມັນເລີຍບໍ່ຢາກມີປີງກໍໄດ້. ເອົາ ອັນນີ້ຫາ ມີແຕ່ໜໍ່ໄມ້ຊ່ວງນີ້ ຊຸມື້ນີ້ກໍຫາແຕ່ໜໍ່ໄມ້ເນາະ ເປັນກະຖັງກະຖັງນັ້ນແຫຼະ ແຕ່ລະມື້ ອັນນັ້ນກໍຕ້ອງຕົ້ມ ຕົ້ມລວກ ລວກໆຫັ້ນນະ ບໍ່ໄດ້ວ່າໃຫ້ຈືດເນາະ. ຖ້າວ່າໃຫ້ເຮົາຕົ້ມໃຫ້ມັນຈືດອີ່ຫຼີ ມັນສົ້ມເດ້ໜໍ່ໄມ້ນີ້ເນາະ. ແມ່ນ ເຮົາໃສ່ຖົງນີ້ ລວກເອົາ. ຕ້ອງລວກພໍດີໝາດໆນະ. ສະໄໝແຕ່ກີ້ນີ້ເພິ່ນຊິໃສ່ກອງແກ້ວເນາະ. ເຄີຍຄືກັນບໍ່ທາງນີ້ກະ? ເຄີຍ. ອໍ ມີ ເພາະວ່າມັນ ເວົ້າງ່າຍ ບໍ່ມີເງິນຊື້ຖົງຢາງເດ້ ຖົງຮ້ອນໃສ່ຫັ້ນນະ ໃສ່ຂວດ. ບັດນີ້ ມັນສົ້ມເດ້ໂຕນັ້ນນະ ໃສ່ໂຕນັ້ນນະ. ບັດນີ້ເວລາຊິກິນກໍລຳບາກອີກເດ້. ເອົາໄມ້ຈິ້ມເພື່ອຊິອອກເປັນຊົ່ວໂມງ. ລຳບາກອີກຕອນນັ້ນນະ ໃສ່ຂວດແກ້ວນະ ໄປຫາບໍ່ໄດ້ລຳບາກ. ລຳບາກ ມາລຳບາກອັນຕອນຊິກິນນີ້ກໍພໍແຮງ. ແຕ່ວ່າແຕ່ກ່ອນມັນກະ ໜໍ່ໄມ້ມັນກະສ່ວນຫຼາຍໄດ້ກິນແຕ່ໜໍ່ໄມ້ລອງເດ້ ແຕ່ໜໍ່ໄມ້ທຸງ ໜໍ່ໄມ້ນີ້ແຫຼະ. ແຕ່ຕອນນີ້ມັນກະ ໜໍ່ໄມ້ມັນຫຼາຍ ທີ່ວ່າແບບມີໜໍ່ໄມ້ລ້ຽງນ້ອງ ທີ່ວ່າໜໍ່ໄມ້ຂາຍ ໜໍ່ໄມ້ຫຍັງ ມັນໄດ້ກິນໜໍ່ໄມ້ສົດຕະຫຼອດການ. ດຽວນີ້ນະ ຜົນລະໝາກລາກໄມ້ ຖືວ່າປ່ຽນແປງໄປຫຼາຍ ຈາກທີ່ວ່າເຮົາເຄີຍກິນໜໍ່ໄມ້ດອງຫຼາຍກະບໍ່ຄ່ອຍໄດ້ກິນ. ເອົາ ໃກ້ຊິແລ້ວແລ້ວລະເນາະ. ແຕ່ນັ້ນມາອ້າຍ ໂອ້ ອ້າຍຈະຍິງຕົງ ຕົງງານການນອນໄດ້ເອົາ ຈົນໝູ ຈົນຕຶກເອົາແກະ ຈົນໝູ ເຮັດອັນນີ້ແລ້ວເທື່ອດຽວແລ້ວຈັ່ງພາກັນຕົ້ມ ລວກ ໃສ່ຖົງອີກ. ຕ້ອງນັ່ງລອກ ຊ່ອຍໆກັນ ບໍ່ຊ່ອຍກັນມັນບໍ່ແລ້ວງ່າຍອັນນີ້. ແມ່ນ ຕ້ອງລອກນະ ຊ່ອຍກັນຍັງ 11 12 ໂມງ ຈັ່ງໄດ້ນອນ ບາງເທື່ອ 1 ໂມງ ເນາະ. ຕ້ອງສ້ອມຄັກໆເລີຍ. ຕົວມັນແຂງອອກອີກ. ສ້ອມ ແຕ່ວ່າທາງນີ້ນີ້ບໍ່ຄ່ອຍເຮັດໜໍ່ໄມ້ແຫ້ງເນາະ. ແມ່ນ ກໍເຮັດຄືກັນແຕ່ເກົ່າ. ແຕ່ເກົ່າເຮັດບໍ່? ດີສະບາຍຂາຍແບບນີ້. ຕົວນີ້ມັນໄວກວ່າເນາະ. ແມ່ນ. ຕົວນັ້ນມັນລາຄາແພງກໍຈິງ ແຕ່ວ່າ ມັນເມື່ອຍ ມັນຫຼາຍຢ່າງເນາະ ຕົວນັ້ນເນາະ. ຫຼາຍຢ່າງ ຕາກ ເມື່ອຍ ຈັກໜ້ອຍແດດ ຈັກໜ້ອຍຝົນ ຈັກໜ້ອຍແດດ ຈັກໜ້ອຍອອກ ຈັກໜ້ອຍເຂົ້າ ຈັກໜ້ອຍອອກ ຈັກໜ້ອຍເຂົ້າ. ເວລາມັນຝົນມັນລຳບາກ. ໂດຍ ຕ້ອງຍ່າງໄຟອີກເນາະ. ແມ່ນ ພຸ້ນນະ ແລ້ວຕົ້ມແລ້ວຕ້ອງມາອີ່ຫຍັງ ມາອັນກຣີດ ກຣີດ ກຣີດອີກແມ່ນບໍ່? ຊາກະຈີກອີກ. ໂອ້ຍ ພໍແລ້ວຢູ່ ພໍແລ້ວອີກຕົວນັ້ນນະ. ກຣີດມາຕາກແກະອອກເນາະ. ເອົາ ພີ່ນ້ອງເອີຍ ມື້ນີ້ກໍຊິເດີນທາງກັນລະ ມາເອົາຂອງຝາກກ່ອນ. ນີ້ພີ່ນ້ອງເອີຍ ຜັກກຮູດ ໄປຊະເນາະ. ໄປ ບ່າວຊຽງໂທມາແປັບໜຶ່ງເນາະ. ໄປ ບາດນີ້ເນາະ ຊິເດີນທາງເລີຍເດ້ ຄ່ຳ ພີ່ນ້ອງເອີຍ. ເດີນທາງຕະຫຼອດປອດໄພ. ໂດຍ ໂດຍ ຂາຍໝານໆເດີ ຂາຍດີ ອັນນ່າ ເບິດໄວໆເນາະ. ພີ່ນ້ອງເອີຍ ຜັກກຮູດເນາະ. ໃສ ມີຫຍັງແດ່? ໂອ້ ເຂົ້າພ້ອມບໍ່? ໂດຍ. ໂອ້ຍ ຍັງເອົາເຂົ້າໃຫ້ຢູ່. ເອົາ ຈັບໄດ້ບໍ່? ເອົາອອກອີກເປັນຫຍັງ ເຂົ້າໄວ້ສູ່ເຈົ້າກິນແດ່. ບໍ່ ມັນຫຼາຍໂພດເດ້ນີ້. ບໍ່ ບໍ່ໄດ້ຫຼາຍ ເນາະ. ໂອ້ຍ ຍັງຝາກເຂົ້າຢູ່. ຫຍັງນີ້ ແບກໄດ້ບໍ່? ມາຊະ ຊິແບກມາ. ໄດ້ບໍ່? ໄດ້ ໄດ້ເນາະ. ໜໍ່ໄມ້ບໍ່ຕົວນີ້ນະ? ໂດຍ. ຕົວນີ້ຄືເອົາຫຼາຍແທ້ ຫຼາຍໂພດເດ້ນີ້ນະ. ເຮັດໜໍ່ໄມ້ດອງແຮງ. ອໍ ດູ ບໍ່ໄດ້ໜ້ອຍຈັກນິນີ້ ຝາກກັນຫຼາຍໂພດ. ອັນນີ້ນີ້ເພິ່ນຝາກເຂົ້າໃໝ່ນີ້ ຄືເພິ່ນຢາກໃຫ້ກິນແດ່ເຂົ້າໄຮ່ເນາະ. ໂອ້ຍ ອັນຕູນ ອັນນ່າ ລຸງເຮີມເຫັນບໍ່? ອັນນ່າ ຫຍັງ ບໍ່ແມ່ນຕູນ ໂອ້ນ ໂອ້ນລຸງເຮີມເນາະ. ຮ້ອງອູດໆຢູ່. ມີແຕ່ໜໍ່ໄມ້ຜາງບໍ່? ໂດຍ. ເປັນກະເປົາເລີຍບາດ ເມືອເມຍຕົ້ມມາແລງພໍແຮງ. ແຕ່ວ່າຕ້ອງຕົ້ມເບິດກາບຈັ່ງແຊບເນາະ. ຖ້າເຮົາປອກແລ້ວມັນແບບວ່າບໍ່ຢາກອ່ອນປານໃດນະ ເພາະວ່າໂຕອ່ອນມັນອອກເບິດ ເພາະວ່າໂຕອ່ອນມັນຢູ່ປາຍເນາະ. ຮ້ອງໂອະ ນ້ອງເອີຍ. ອັນນີ້ຂອງລຸງເຮີມເນາະ. ເຂົ້ານີ້ຕ້ອງເອົາໄວ້ໃນລະ ເພາະວ່າ ແມ່ນ ມັນປຽກ ຢ້ານຝົນຕົກໃສ່. ອັນນີ້ເຂົ້າໄຮ່ເພິ່ນຕຳເຂົ້າໃໝ່ເລີຍນະ. ມາ ອັນນີ້ໄວ້ນີ້ກໍໄດ້ເນາະ ບໍ່ເປັນຫຍັງເນາະ. ແມ່ນ ເມື່ອ ອັນນັ້ນມັນ ໂດຍ ຝົນຕົກນີ້ມັນໄດ້ເຮັດ ມື້ໜຶ່ງ ນັ້ນແຫຼະ. ນີ້ເອົາໄວ້ໃນກໍໄດ້ ພີ່ນ້ອງເອີຍ ຕັ້ງໄວ້ໃນກ່ອນ. ມາ ແລະ ເອົາ ມີແຕ່ຊິເມືອປະເດີມື້ນີ້ເດີ ເດີນທາງປອດໄພເດີ ໂດຍ ຂອບມຸກຂອບໃຈຫຼາຍໆ ທັງເຂົ້າ ທັງໜໍ່ໄມ້ ທັງຜັກກູດເນາະ. ແຕ່ວ່າເຂົ້ານີ້ບໍ່ຢາກອັນນ່າເອົາປານໃດແຫຼະ ແຕ່ວ່າ ສະບາຍດີ ເພິ່ນອັນນ່າເອົາໃຫ້ພີ່ນ້ອງເອີຍເນາະ. ຢາກໃຫ້ກິນເຂົ້າໃໝ່ ຢາກໃຫ້ກິນເຂົ້າໄຮ່ເນາະ ມັນຫອມ ມັນຫອມ. ອັນນີ້ຄືນ້ຳຈິດນ້ຳໃຈທາງຄອບຄົວເພິ່ນຢາກໃຫ້ເຮົາພີ່ນ້ອງເອີຍເນາະ. ບໍ່ແມ່ນວ່າທາງທີມງານເຮົາຊິມາອັນນ່າຂໍເຂົ້າເພິ່ນເດ້ພີ່ນ້ອງເອີຍ. ນ້ຳຈິດນ້ຳໃຈຢາກໃຫ້ເດ້ ໂດຍ ໂດຍ. ໄປຊະ ຈຶ່ງໄດ້ພໍ້ກັນໃໝ່ພຸ້ນແຫຼະ ໂດຍ ຂຶ້ນມາຮອບໜ້າເດີ ສະບາຍດີ ສະບາຍດີ ໂອເຄ ໂອເຄເນາະ. ເພິ່ນໄປເຮັດໜໍ່ໄມ້ກ່ອນເນາະ ພຸ້ນແຫຼະພີ່ນ້ອງເອີຍເນາະ. ມາຮອບໜ້າຮອບໃນ ໄດ້ເຕັມມື້ນີ້. ໂອ້ ນີ້ ແກ່ເມືອມື້ນີ້ພີ່ນ້ອງເອີຍເນາະ. ນີ້ແຫຼະ ຕູນ ອົ້ນລຸງເຮີມເນາະ. ໂອ້ ຮ້ອງແອດໆຢູ່ເນາະ. ມີແຕ່ມື້ນີ້ກະພາກັນຕ່າວໆກັບ ເດີນທາງມື້ນີ້ເນາະ. ຖືວ່າໄດ້ຂອງຝາກທັງສອງຄອບຄົວມື້ນີ້ ເພາະວ່າເພິ່ນຕັ້ງໃຈຫາໃຫ້ທັງສອງຄອບຄົວນີ້ເນາະ. ທັງອັນນີ້ກັບທັງພໍ່ນ້ອງນ້ຳເນາະ ຫາໃຫ້ຄົນລະກະສອບ ທັງລຸງເຮີມ ທັງບ່າວຊຽງເນາະ. ໄດ້ເບິດທຸກຄົນພີ່ນ້ອງເນາະ. ສ່ວນທາງນ້ອງມານ້ອງທາຍກະໄດ້ເບິດຄືກັນ. ເພິ່ນຊິເຮັດໃຫ້ເປັນຖົງເປັນຖົງໄວ້ເລີຍເນາະ ຄືເພິ່ນຢາກຝາກດ້ວຍຄວາມເຕັມໃຈພີ່ນ້ອງເນາະ. ຄືທາງເຮົາບໍ່ໄດ້ວ່າບັງຄັບໃຫ້ເພິ່ນຫາມາຝາກດອກ ແຕ່ວ່າເຮົາຊິຊື້ ທາງເພິ່ນກໍວ່າບໍ່ເອົາເງິນດອກພີ່ນ້ອງເນາະ ເພາະວ່າເພິ່ນກໍເກງອົກເກງໃຈເຮົາ ຄືເຮົາໄດ້ມາເຮັດເຮືອນເຮັດຊານໃຫ້ເພິ່ນມີກິນມີຢາກ ມີຢູ່ມີໃຊ້ເນາະ ແລ້ວກະທີ່ພັກອາໄສເນາະ. ທາງເພິ່ນກະຖືວ່າເກງອົກເກງໃຈ ບໍ່ຢາກເອົາເງິນຢູ່ແລ້ວພີ່ນ້ອງເນາະ ກໍເລີຍຝາກເນາະ. ເອົາຊະພີ່ນ້ອງເນາະ ສຳລັບຄລິບນີ້ກະລ່ຳລາເດີພີ່ນ້ອງ ພົບເຈີກັນໃໝ່. ກ່ອນອື່ນກໍຂອບບຸນຂອບຄຸນແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍຕິດຕາມ ແລະກະໃຫ້ກຳລັງໃຈໂດຍຕະຫຼອດມາ ບໍ່ວ່າຈະເດີນທາງໄປໃສມາໃສເນາະ ມີແຕ່ພໍ່ແມ່ພີ່ນ້ອງ FC ທີ່ຄອຍເປັນຫ່ວງເປັນໃຍເນາະ ຂຶ້ນເໜືອລ່ອງໃຕ້ເນາະ. ໄປ ສຳລັບມື້ນີ້ໄປກ່ອນ ພົບເຈີກັນໃໝ່ພີ່ນ້ອງ ສະບາຍດີ. ໄປ ຄຶ້ມຟ້າຄຶ້ມຝົນເນາະ.